ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຫຼັ່ງເດີນທາງມາຮອດຂອບເຂດຊາຍແດນແຂວງຫຼວງນ້ຳທາກັບແຂວງອຸດົມໄຊເນາະ, ເຊິ່ງວ່າບ່ອນທີ່ບ່າວຫຼັ່ງຢືນຢູ່ຕອນນີ້ກໍຄືເມືອງຮຸນ ແຂວງອຸດົມໄຊ. ຖ້າວ່າຂີ່ລົດຂ້າມຂົວນັ້ນໄປຟາກພຸ້ນກໍຈະແມ່ນເມືອງນາແລ ແຂວງຫຼວງນ້ຳທາເນາະ. ເຊິ່ງວ່າຂອບເຂດຊາຍແດນນີ້ກໍຈະມີແມ່ນ້ຳເນາະ ຂັ້ນຊາຍແດນໄວ້. ຖ້າວ່າຢູ່ຟາກນີ້ກໍຈະແມ່ນແຂວງອຸດົມໄຊ, ຖ້າວ່າຂ້າມຂົວໄປຟາກພຸ້ນກໍຈະແມ່ນແຂວງຫຼວງນ້ຳທາເນາະ. ມື້ນີ້ບ່າວຫຼັ່ງເດີນທາງມາຮອດກໍຈະເກັບພາບບັນຍາກາດເນາະໃຫ້ເບິ່ງ, ກໍເດີນທາງໄປທົ່ວປະເທດລາວເນາະ, ແຕ່ວ່າຊ່ວງນີ້ຍັງໄປພາກເໜືອກ່ອນ ໄປຕາມງົບປະມານເນາະ. ຊ່ອງຂອງບ່າວຫຼັ່ງ ຊ່ອງຊີວິດແບບລາວດັ້ງເດີມເນາະ, ນຳສະເໜີວິດີໂອວິຖີຊີວິດຜູ້ຄົນທີ່ວ່າດຳລົງຊີວິດຢູ່ເຂດດອຍເນາະ, ສ່ວນຫຼາຍນະ ກໍຈະເດີນທາງທາງເໜືອໃຫ້ເບິ່ງກ່ອນເນາະ. ມື້ນີ້ໄດ້ເດີນທາງມາຮອດມາເຖິງ ກໍເກັບພາບບັນຍາກາດງາມໆແບບນີ້ມາຝາກໃຫ້ FC ໃຫ້ພໍ່ແມ່ພີ່ນ້ອງເນາະ ໄດ້ເບິ່ງໄດ້ຊົມໄປນຳກັນ. ເຊິ່ງວ່າຕອນນີ້ບ່າວຫຼັ່ງກໍຢືນຢູ່ທີ່ໄຮ່ເຂົ້າເນາະ, ຢູ່ຈອມພູຟາກນີ້ເລີຍ. ແຖວບໍລິເວນນີ້ກໍຈະເປັນໄຮ່ເຂົ້າໝົດເລີຍເນາະ, ຊາວບ້ານເຮັດໄຮ່ເຂົ້າຫຼາຍຢູ່ດອຍນະ. ສ່ວນຫຼາຍຈະບໍ່ເຮັດນານະ ເພາະວ່າບໍ່ເປັນທົ່ງພຽງ ເຮັດນາບໍ່ໄດ້ເນາະ. ຊາວບ້ານກໍເຮັດໄຮ່ເຂົ້າ, ເຊິ່ງວ່າໄຮ່ເຂົ້ານີ້ກໍຕ້ອງໄດ້ໃຊ້ຄວາມດຸຄວາມໝັ່ນໄດ້ຈຶ່ງເຮັດໄດ້ນະ. ຖ້າວ່າສຸຂະພາບບໍ່ດີ ແລ້ວກໍບໍ່ດຸໝັ່ນເຮັດບໍ່ໄດ້ເນາະ, ເພາະວ່າຈະຕ້ອງບຸກເບີກແຕ່ງບ່ອນໃໝ່ຕະຫຼອດ. ເສັ້ນທາງໄປທາງດ້ານນີ້ກໍມີຫຼາຍໝູ່ບ້ານເນາະ ໄປທາງດ້ານນີ້ນະ. ແລ້ວກະຊາວບ້ານວ່າຍັງຈະມີເຂື່ອນໄຟຟ້າຕື່ມເນາະ, ບ່າວຫຼັ່ງກໍບໍ່ຮູ້ກັນວ່າມີແທ້ຫຼືບໍ່ ຫຼືວ່າເປັນເຂື່ອນໄຟຟ້າຢູ່ນ້ຳຫຍັງ ບ່າວຫຼັ່ງກໍບໍ່ຮູ້ເນາະ ທາງດ້ານນີ້ນະ, ເພາະວ່າບໍ່ຄ່ອຍໄດ້ມາເນາະ, ໄດ້ປີໜຶ່ງແລ້ວບໍ່ໄດ້ມາໝູ່ບ້ານແຫ່ງນີ້ນະ. ມື້ນີ້ໄດ້ກັບມາອີກຄັ້ງເນາະ, ກໍເລີຍວ່າເກັບພາບບັນຍາກາດມາຝາກໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັ່ງໄດ້ເບິ່ງໄດ້ຊົມເນາະ. ເຊິ່ງວ່າໝູ່ບ້ານນີ້ກໍເປັນບ້ານໃຫຍ່ເນາະ, ເປັນບ້ານທີ່ກວ້າງໃຫຍ່ຫຼາຍ ສ່ຳກັບເມືອງນ້ອຍເມືອງໜຶ່ງກໍວ່າແມ່ນ, ຢູ່ຂອບເຂດຊາຍແດນ ແລ້ວກໍມີສາຍນ້ຳຂັ້ນແດນໄວ້ເນາະ. ເອົາ ດຽວບ່າວຫຼັ່ງຈະພາຂີ່ລົດເລາະລົງໄປເບິ່ງ, ໄປເບິ່ງວ່າເຮືອນຊານບ້ານຊ່ອງຈະເປັນຈັ່ງໃດ, ເຊິ່ງວ່າຈະມີເປັນຈຸດເປັນບ່ອນໄປເນາະ. ຢູ່ນີ້ຈຸດໜຶ່ງ ແລ້ວກໍຢູ່ທາງດ້ານນີ້ອີກຈຸດໜຶ່ງເນາະ, ຢູ່ຕາມຫຸບເຂົາແບບນີ້ເນາະ. ບໍ່ຄິດບໍ່ຝັນວ່າຢູ່ກາງປ່າດົງດອຍແບບນີ້ຍັງຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ຫຼາຍແບບນີ້ເນາະ. ດຽວຈະເຂົ້າໄປເບິ່ງວ່າຈະເປັນຈັ່ງໃດເນາະ. ເອົາ ຕອນນີ້ລົງມາເຫັນຊາວບ້ານເພິ່ນກຳລັງຂຸດເອົາແຮ່ເອົາຊາຍໄປຖົມເຮືອນເນາະ. ຢູ່ດອຍນີ້ເພິ່ນບໍ່ໄດ້ຊື້ເດ້ບັດນີ້, ຖ້າວ່າຢູ່ໃນເມືອງເພິ່ນຈະຊື້ເອົາ, ແຕ່ວ່າຢູ່ເຂດດອຍເພິ່ນຈະປະຢັດເງິນເນາະ, ໃຊ້ຄວາມດຸໝັ່ນອົດທົນມາຂຸດເອົາຊາຍເນາະ. ດຽວຈະພາໄປເບິ່ງການຂຸດເອົາຊາຍແບບດັ້ງເດີມຂອງເພິ່ນເຮັດຈັ່ງໃດ, ເພິ່ນເອົາໄປຖົມພື້ນເຮືອນເນາະ. ນີ້ ອັນນີ້ຈະເປັນຂີ້ຊາຍເພິ່ນນະ, ເປັນຫີນເປັນຊາຍປົນກັນນະ. ໂອ້ ມີບ່າວນ້ອຍຢູ່ພຸ້ນສອງຄົນ ດຸໝັ່ນຂະໜາດເນາະ. ເພິ່ນເອົາສ່ວນຕັກໃສ່ຄຸເນາະ ແລ້ວກະຂົນມາຖອກໄວ້ນີ້, ບໍ່ມີລົດແບັກໂຄນະ. ກວ່າຈະໄດ້ຫີນຈະໄດ້ຊາຍໜຶ່ງຄັນລົດບໍ່ແມ່ນງ່າຍເນາະ, ໃຊ້ຄວາມອົດທົນດຸໝັ່ນ. ເພິ່ນຈະໃສ່ສ່ວນ ໃສ່ສ່ວນຕັກເອົາຫີນເອົາຊາຍຢູ່ພື້ນນ້ຳ ແລ້ວກະໃສ່ຄຸ, ຈຸໜຶ່ງກະຕັກເນາະ, ຈຸໜຶ່ງກະແບກ, ຈຸໜຶ່ງກະຢູ່ຫຼັງລົດ. ຖ້າວ່າແມ່ນລົດຈົກ ຈົກໃສ່ 2 ນາທີນີ້ເຕັມລະ. ຕົວນີ້ໃຊ້ຄົນເອົາເນາະ, ຈະໄດ້ໃຊ້ເວລາຫຼາຍຊົ່ວໂມງ. ຊາວບ້ານຊ່ວຍກັນເນາະ, ໃຊ້ຄວາມດຸໝັ່ນ. ອັນນັ້ນກໍຈະແມ່ນຂົວເນາະ, ຂົວຂ້າມນ້ຳລາວ. ເຊິ່ງວ່າຂ້າມຂົວໄປຟາກພຸ້ນກໍຈະແມ່ນເມືອງນາແລ ແຂວງຫຼວງນ້ຳທາ, ເຊິ່ງວ່າຢືນຢູ່ບ່ອນນີ້ກໍແມ່ນເມືອງຮຸນ ແຂວງອຸດົມໄຊເນາະ. ເມື່ອກີ້ກໍໄປເບິ່ງຊາວບ້ານຕັກເອົາຫີນເອົາຊາຍຢູ່ແຄມນ້ຳລາວເນາະ. ອັນນີ້ຈະແມ່ນຂົວຂ້າມນ້ຳລາວ, ເພິ່ນກໍຈະມີປ້າຍຂຽນຕິດຢູ່ນີ້ເນາະ. ອໍ ງາມແທ້ງາມວ່າພໍ່ແມ່ພີ່ນ້ອງ. ອັນນີ້ແມ່ນບ້ານລ່ອງແຂນເນາະ, ຢູ່ເມືອງນາແລ ແຂວງຫຼວງນ້ຳທາ. ຄຸ້ມຄ່າກັບການເດີນທາງ ໄດ້ມາເຫັນພາບບັນຍາກາດງາມໆແບບນີ້ນະ. ຕອນນີ້ຢືນຢູ່ດ້ານເທິງຂອງໄຮ່ເຂົ້າ, ມາເກັບພາບມຸມສູງນຳກັນເນາະ. ມື້ນີ້ກໍເດີນທາງມາຮອດໝູ່ບ້ານແຫ່ງນີ້ ກໍເກັບພາບບັນຍາກາດໃຫ້ເບິ່ງ. ອັນນີ້ແມ່ນບ້ານລ່ອງແຂນ ຢູ່ທີ່ເມືອງນາແລ ແຂວງຫຼວງນ້ຳທາ, ເຊິ່ງວ່າຢູ່ລະຫວ່າງຊາຍແດນແຂວງອຸດົມໄຊກັບແຂວງຫຼວງນ້ຳທາເນາະ. ມີສາຍນ້ຳຂັ້ນກາງລະຫວ່າງຊາຍແດນເນາະ. ເປັນໝູ່ບ້ານທີ່ຢູ່ ກາງຫຸບເຂົາ ກາງປ່າກາງດົງແບບນີ້ ບໍ່ຄິດບໍ່ຝັນວ່າຢູ່ປ່າດົງແບບນີ້ຍັງຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ນີ້ເນາະ. ເບິ່ງເສັ້ນທາງຄົດໂຄ້ງດ້ານເທິງພຸ້ນເນາະ ມີໝູ່ບ້ານອີກບ້ານໜຶ່ງ ເປັນບ້ານນ້ອຍໆທີ່ເຂົາເຈົ້າຍ້າຍມາໃໝ່ໆເນາະ ຢູ່ຈອມດອຍພຸ້ນ. ເສັ້ນທາງດີເດີ ບໍ່ວ່າຈະມາຍາມຝົນ ຫຼືວ່າຍາມແລ້ງກະມາໄດ້ເນາະ ຝົນຕົກກະມາໄດ້ ສະດວກສະບາຍເນາະ ເພາະວ່າເພິ່ນແປງທາງມາດີແລ້ວ. ວິວງາມຂະໜາດໝູ່ບ້ານນີ້ ສ່ຳກັບເມືອງນ້ອຍເມືອງໜຶ່ງເນາະ ບໍ່ຄິດບໍ່ຝັນວ່າຢູ່ກາງປ່າດົງຈອມພູແບບນີ້ ຍັງຈະມີໝູ່ບ້ານໃຫຍ່ໆແບບນີ້ຢູ່ນະ. ເມື່ອກີ້ກໍຜ່ານກາງບ້ານມາ ແຕ່ວ່າຕອນສວຍແບບນີ້ກໍບໍ່ເຫັນຄົນຢູ່ບ້ານເນາະ ມິດຈີ່ເລີຍ. ຕອນສວຍແບບນີ້ນະ ຊາວໜຸ່ມເພິ່ນໄປໄຮ່ໄປສວນເນາະ ຊ່ວງນີ້ເປັນຊ່ວງລະດູເຮັດໄຮ່ເຮັດສວນ ປູກເຂົ້າເນາະ ເຮັດໄຮ່ເຂົ້າຈອມດອຍ. ຍັງເຫຼືອແຕ່ເດັກນ້ອຍກັບຜູ້ເຖົ້າຜູ້ແກ່ເນາະ ຢູ່ເຝົ້າຫໍເຝົ້າເຮືອນ ສ່ວນຫຼາຍກະບໍ່ຢູ່ເນາະ. ມີແຕ່ຕອນແລງເນາະ ຊາວບ້ານຈຶ່ງກັບມາຈາກໄຮ່ຈາກສວນ. ປານໝູ່ບ້ານລັບແລ ໝູ່ບ້ານບັງບົດນະ ເບິ່ງນະ ປານຍ້ອນຍຸກເລີຍ ເຂົ້າມາບ້ານນີ້ນະ. ເບິ່ງເສັ້ນທາງຄົດໂຄ້ງແຖວນີ້ເນາະ. ເດີນທາງອອກຈາກບ້ານລ່ອງແຄນມາເມື່ອກີ້ຫຼາຍກິໂລເນາະ ມາເຫັນອີກໜຶ່ງໝູ່ບ້ານຢູ່ໄກຈາກຕົວເມືອງນີ້ຫຼາຍກິໂລເນາະ ເຊິ່ງວ່າບ້ານນີ້ກະມາຄັ້ງແລກ ບໍ່ຮູ້ວ່າຊື່ບ້ານຫຍັງເນາະ. ແຖວນີ້ຈະເປັນເລົ້າເຂົ້າເຂົາເຈົ້າ ແລ້ວກະຈະມີເຮືອນຊານບ້ານຊ່ອງຢູ່ນີ້ຫຼາຍເນາະ. ບໍ່ຄິດວ່າຢູ່ປ່າດອຍແບບນີ້ຈະມີຜູ້ຄົນທີ່ວ່າມາໃຊ້ຊີວິດຢູ່ຫຼາຍແບບນີ້ເນາະ. ໂອ້ ອັນນີ້ແມ່ນບ້ານພູໂທນເນາະ ເບິ່ງຕາມຊື່ປ້າຍທີ່ຕິດເຮືອນນະ ບ້ານພູໂທນ. ຈະມີຮ້ານຂາຍເຄື່ອງຢູ່ນີ້ຮ້ານໜຶ່ງ. ເຮືອນຊານບ້ານຊ່ອງຢູ່ນີ້ກະສ່ວນຫຼາຍເປັນເຮືອນເກົ່າແກ່ນະ ແບບດັ້ງເດີມຢູ່ເນາະ. ບັນຍາກາດເຂົ້າມາກາງບ້ານນີ້ ຄືກັບຍ້ອນຍຸກໄປຢູ່ສະໄໝກ່ອນເລີຍ. ງຽບສະຫງົບເນາະ ບັນຍາກາດຕອນສວຍຕອນນີ້ ມິດຈີ່ຫຼີເລີຍນະ. ຕາມປະສົບການຂຶ້ນດອຍແຕ່ລະເທື່ອຕອນສວຍ ຄືວ່າບໍ່ເຫັນຄົນຈັກເທື່ອເນາະ ເຫັນແຕ່ໜ້ອຍດຽວ. ຈະເຫັນຜູ້ຄົນຫຼາຍນີ້ມີແຕ່ຕອນເຊົ້າກັບຕອນແລງນະ. ເປັນຊາວບ້ານເພິ່ນກຳລັງໄປໄຮ່ໄປສວນບໍ່ນໍນີ້. ເບິ່ງເສັ້ນທາງຂຶ້ນບ້ານນີ້ຈະເປັນດອຍຊັນຂະໜາດບໍ່ນີ້ນະ. ເຂົາເຈົ້າໜ້າຈະແຕ່ງເປັນທາງລາດຢາງສະໄໝແຕ່ກີ້ມາເນາະ. ເສັ້ນທາງເລີ່ມລອກແລ້ວດຽວນີ້. ຢ່າເມີ ໄປສວນ ໄກບໍ່? ຊະ ໂອ້ ເອົາກະຕໍ້ໄປເຕະພ້ອມເນາະ. ປ້າດ ຮູ້ຄວາມໄດ້ຄົນນ້ອຍນີ້ ເບິ່ງ ເປນຳເນາະ. ໝູ່ບ້ານນີ້ເຖິງວ່າຈະຢູ່ໄກຈາກຕົວເມືອງຫຼາຍກິໂລ ແຕ່ວ່າຕາມທີ່ເບິ່ງນີ້ ຄ່ອນຂ້າງທີ່ຈະຈະເລີນໜ້ອຍໜຶ່ງ ເພາະວ່າລະຫວ່າງທາງເຫັນຊາວບ້ານ ຈະມີຮ້ານເນາະ ມີຮ້ານຂາຍເຄື່ອງນີ້ຫຼາຍເນາະ ແລ້ວກໍມີລົດກະບະ ເພິ່ນໜ້າຈະໄປຊື້ເຄື່ອງໃນເມືອງມາຂາຍເນາະ. ຊື້ເຄື່ອງຂາຍເຄື່ອງແຖວນີ້ຕ້ອງແມ່ນລົດອັນກະບະ ລົດໂຟວິນພຸ້ນເນາະ ຈຶ່ງເດີນທາງສະດວກນະ. ເບິ່ງເຮືອນຫຼັງນັ້ນນີ້ງາມຂະໜາດນະ ມີຮ້ານຂາຍເຄື່ອງ. ອັນນີ້ກໍເປັນພາບບັນຍາກາດເນາະ ເຊິ່ງວ່າມາເສັ້ນທາງເສັ້ນນີ້ກໍມີຫຼາຍໝູ່ບ້ານ ຫຼາຍຈຸດ ຫຼາຍບ່ອນໄປເນາະ. ຈະພາຍ່າງເລາະແຖວກາງບ້ານເນາະ ເອົາລົດຈອດໄວ້ແລ້ວກໍຍ່າງເລາະໄປເບິ່ງ ຈະສະດວກສະບາຍ ແລ້ວກໍລະອຽດກວ່າເນາະ. ຕອນນີ້ກໍຢູ່ກາງບ້ານແລ້ວເດີ ເສັ້ນທາງຜ່ານກາງບ້ານນີ້ກໍເປັນເສັ້ນທາງລາດຢາງແບບນີ້ເນາະ ເຂົາເຈົ້າໜ້າຈະແຕ່ງຫຼາຍປີແລ້ວເສັ້ນທາງນີ້. ຈະມີເຮືອນຜູ້ຄົນທີ່ຕັ້ງຢູ່ສອງຟາກຂ້າງທາງແບບນີ້ເນາະ. ບັນຍາກາດມິດຈີ່ຫຼີເລີຍຕອນນີ້ ງຽບແທ້ງຽບວ່າເນາະ. ຟ້າມືດຟ້າລົມມາລະ ຢ້ານຝົນຕົກຕອນນີ້. ໂອ້ ເຮືອນຫຼັງນີ້ ປັນເຮືອນເກົ່າແກ່ມັນເນາະ ເຮືອນເກົ່າແກ່ ເຮືອນດັ້ງເດີມໝົດສ່ວນຫຼາຍນະ. ເບິ່ງເຮືອນຫຼັງນີ້ ແຕ່ງແບບສະໄຕເຮືອນບູຮານເນາະ ມີຂັ້ນໄດຂຶ້ນປານນັ້ນ. ໜ້າຈະເປັນເຮືອນເກົ່າແກ່ສະໄໝແຕ່ກີ້ເພິ່ນ ລຸ້ນປູ່ລຸ້ນຍ່າເພິ່ນເນາະ ເພິ່ນອະນຸລັກໄວ້ນະ. ງຽບ ຄົນທີ່ບໍ່ເຄີຍເດີນທາງຂຶ້ນດອຍນີ້ອາດຈະຢ້ານໄດ້ບາງເທື່ອນະ ມັນຈະແບບຄືວ່າງຽບຜິດປົກກະຕິແທ້ເນາະ. ເຮືອນຄົນແທ້ໆ ສຳຜັດວ່າມິດຈີ່ຫຼີ. ບໍ່ມີຜູ້ຄົນຢູ່ເລີຍ ມີແຕ່ຜູ້ເຖົ້າກັບເດັກນ້ອຍເນາະ ອາໄສຢູ່ຕອນສວຍຈັ່ງນີ້ນະ. ບາງຄົນນີ້ຂີ້ຢ້ານຂຶ້ນດອຍນີ້ ອາດຈະຢ້ານເດ້ ຈະສັງເກດເບິ່ງວ່າມັນຈະມິດງຽບຜິດປົກກະຕິເລີຍນະ. ໂອ້ ມີຫ້ອງນ້ຳນ້ອຍໆຢູ່ນີ້ນະ. ທາງນັ້ນໜຶ່ງຈະມີບ້ານຄົນອີກຕື່ມເນາະ ດຽວບຶດໜຶ່ງຈະໄປເບິ່ງຕື່ມ. ໂອ້ ເຫັນພໍ່ເຖົ້າເພິ່ນສານມີຫຍັງເນາະນີ້ພໍ່ເຖົ້າ? ແຕ່ງເມີນ້ອງກີ ເຮັດຫຍັງ? ເຮັດໄສ ເອົາໄປໃສ່ປາເຕ້. ໃສ່ຂຽດ ບຶດໜຶ່ງກໍແລ້ວເຕ້. ແລ້ວ ມື້ໜຶ່ງໄດ້ຈັກອັນແຕ່ງນະ? ໂອ້ ຮອດເປັນສິບເປັນຊາວພຸ້ນ. ໂອ້ ໄດ້ຫຼາຍເນາະ. ເອົາເບິ່ງ ເບິ່ງວິທີແຕ່ງ. ໂອ້ ນີ້ບໍ່ທຳມະດາເນາະ. ແຕ່ງເອົາໄປໃສ່ເອົາປາເອົາອຽນເນາະ. ບໍ່ໄດ້ໄປໄຮ່ເຂົ້າເຕ້ຊ່ວງນີ້ນະ? ໄປພັກຜ່ອນ ພັກຜ່ອນເນາະ. ເຮືອນພໍ່ເຖົ້າຢູ່ນີ້ບໍ່? ເມື່ອຍນະ. ເມື່ອຍອະ? ໂອ້ ເຮືອນພໍ່ເຖົ້າຢູ່ນີ້ສະບາຍເນາະ ຕັກນ້ຳຢູ່ນີ້ມໍ່ໆນີ້. ອໍ ນີ້ເຮືອນຜູ້ໃດຢູ່ມໍ່ນ້ຳກອກແບບນີ້ຖືວ່າສະບາຍເດ້ ບໍ່ໄດ້ແບກ ບໍ່ໄດ້ຫາບ ບໍ່ໄດ້ໄປຕັກຢູ່ໄກເນາະ. ນ້ຳກອກກໍຢູ່ນີ້ ເຮືອນກໍຢູ່ນີ້ເລີຍເນາະ ສະບາຍ. ພາມາເບິ່ງເຮືອນຫຼັງນີ້ແປກເນາະ ຕັ້ງແຕ່ບ່າວຫຼັງເດີນທາງມາຄັ້ງແລກໃນຊີວິດທີ່ວ່າເຫັນເຮືອນແບບສອງຊັ້ນເນາະ. ເບິ່ງເນາະ ເຮືອນໄມ້ເສົາຍົກສູງ ໜຶ່ງຊັ້ນບ່ອນນີ້ ແລ້ວກະສອງຊັ້ນບ່ອນນັ້ນ. ເປັນຄັ້ງແລກທີ່ວ່າໄດ້ເຫັນເຮືອນໄມ້ແປ້ນຍົກສູງແລ້ວມີສອງຊັ້ນ. ປົກກະຕິຂຶ້ນດອຍນີ້ເຫັນແຕ່ເຮືອນໄມ້ຍົກສູງແລ້ວມີຊັ້ນດຽວເນາະ ແຕ່ວ່າອັນນີ້ມີສອງຊັ້ນ. ໂອ້ ແປກຂະໜາດ ງາມເນາະ ເປັນເຮືອນເກົ່າແກ່ ເຮືອນດັ້ງເດີມເນາະ. ໜ້າຈະຫຼາຍປີແລ້ວເນາະ ເພິ່ນອະນຸລັກໄວ້ໃນເຮືອນຫຼັງນີ້ນະ. ເປັນຄັ້ງແລກເລີຍທີ່ວ່າໄດ້ມາເຫັນເນາະ ໜຶ່ງຊັ້ນ ສອງຊັ້ນບ່ອນນັ້ນເນາະ. ບັນຍາກາດຄັກຂະໜາດບ່ອນນັ້ນ ເປັນເຮືອນສອງຊັ້ນແບບນີ້ນະ. ໂອ້ ເບິ່ງເຮືອນຫຼັງນີ້ເພິ່ນບໍ່ຢູ່ບໍ່ເນາະ ເພິ່ນເອົາແຜ່ນສັງກະສີອັດຂັ້ນໄດໄວ້. ງຽບສະຫງົບ. ໂອ້ ເຮືອນຫຼັງນີ້ແຮ່ງແປກຕື່ມບາດນີ້ນະ. ດ້ານລຸ່ມເປັນເຮືອນກໍ່ ແຕ່ວ່າດ້ານເທິງເປັນເຮືອນໄມ້ ແຕ່ວ່າເຮືອນໄມ້ນີ້ຈະໂຜ່ອອກມາເຄິ່ງກາງແບບນີ້ນະ. ປາ ການອອກແບບເຮືອນກໍບໍ່ທຳມະດາເນາະ ສະໄຕການຕົກແຕ່ງບ້ານ. ຕອນນີ້ສາວນ້ອຍເພິ່ນມາຕັກນ້ຳເນາະ. ເຮືອນຢູ່ມໍ່ນ້ຳແບບນີ້ກະສະບາຍແນວໜຶ່ງ ບໍ່ໄດ້ໄປຕັກຢູ່ໄກ. ບາງຄອບຄົວນີ້ເຮືອນຢູ່ໄກນ້ຳແບບນີ້ກະໄດ້ແບກຫາບນ້ຳຍ່າງໄປໄກເນາະ. ຕັກນ້ຳທຸກມື້ບໍ່? ອໍ ດຸໝັ່ນເນາະ. ປັນເມີປີລະ? 13 13 ປີ. 13 ປີ ຮູ້ເຮັດວຽກແລ້ວເນາະ ຮູ້ຄວາມລະ. ມາຕັກນ້ຳໄປໄວ້ໃຊ້ເນາະ ຕັກນ້ຳໃຫ້ພໍ່ແມ່. ຕອນນີ້ນ້ອງສາວເພິ່ນຕັກນ້ຳນີ້ສາມຄຸເດ້. ສອງຄຸນ້ອຍນີ້ເອົາໄມ້ຄານຫາບເນາະ ແຕ່ວ່າຄຸໃຫຍ່ຄຸໜຶ່ງນັ້ນເອົາມືຫິ້ວເອົາ. ດຽວຈະພາໄປເບິ່ງເນາະ ມາເບິ່ງນ້ອງສາວເພິ່ນຫາບນ້ຳແດ່ ຫິ້ວນ້ຳແດ່. ຄົນນ້ອຍໆ ໂຕນ້ອຍໆ ແຕ່ວ່າຕັກນ້ຳນີ້ຫຼາຍເນາະ. ໂອ້ ແຂງແຮງນະເພິ່ນ ຢູ່ເຂດດອຍນີ້ ອາຍຸແຕ່ 13 ປີ ສຸຂະພາບແຂງແຮງຂະໜາດ ແລ້ວກະດຸໝັ່ນພ້ອມເນາະ. ຕ່າງຈາກໃນເມືອງເດ້ ໃນເມືອງສ່ວນຫຼາຍຈະຫຼິ້ນມືຖື ຫຼິ້ນໂຊຊຽວມັນເນາະ ແຕ່ວ່າມາເຂດດອຍເພິ່ນຍັງເຮັດວຽກຮູ້ຄວາມເນາະ. ມີມືຖືບໍ່? ໂທລະສັບມີບໍ່? ມັກຫຼິ້ນໂທລະສັບບໍ່? ນ້ອງສາວເພິ່ນມີມືຖືເນາະ ກະຮູ້ຫຼິ້ນເນາະ ແບ່ງເວລາຫຼິ້ນ ເວລາຫຼິ້ນມືຖືກະຫຼິ້ນ ເວລາເຮັດວຽກກະເຮັດເນາະ. ບໍ່ເຖິງຂັ້ນວ່າຈະຕິດມືຖືຈົນບໍ່ເຮັດວຽກນະ. ດຸໝັ່ນເນາະ ເບິ່ງ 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 ຄຸສອງໜ່ວຍນີ້ຫາບເອົາ ແລ້ວກະໜ່ວຍໜຶ່ງນີ້ຈັບເອົາຫິ້ວໄປເນາະ. ຮູ້ຄວາມແທ້ ຮູ້ຄວາມວ່າ ເບິ່ງ ເອົາໄປໄວ້ເຮືອນເນາະ. ໂອ້ ເຮືອນເພິ່ນແມ່ນຫຼັງນີ້ ເຮືອນເພິ່ນນະ ເຮືອນທີ່ບ່າວຫຼັງວ່າແປກໆຫັ້ນນະ ເພິ່ນຕັກມາໄວ້ເນາະ. ນີ້ ເພິ່ນໄປໄວ້ເຮືອນຄົວເພິ່ນລະ ເຫັນບໍ່? ໂອ້ ມືດລະ ບໍ່ເຫັນນະ. ປະມານນີ້ເນາະ. ປ້າ ເບິ່ງເຮືອນຫຼັງນີ້ນີ້ ງອຍຢູ່ຕາຝັ່ງແບບນີ້ເລີຍ. ບໍ່ຢ້ານດິນສະໄລບໍ່ເນາະ? ບ່າວຫຼັງເບິ່ງນີ້ຢ້ານດິນສະໄລເນາະ ເວລາລະດູຝົນຕົກຫຼາຍໆແບບນີ້ນະ. ກາງປ່າກາງດົງດອຍ ເຮືອນຊານບ້ານຊ່ອງຢູ່ດອຍເນາະ. ເບິ່ງແລ້ວເປັນຕາຢ້ານຂະໜາດ ເຮືອນຫຼັງນີ້ນະ. ພາມາເບິ່ງແຖວເລົ້າເຂົ້າ. ອັນນີ້ຈະເປັນທາງໄປໄຮ່ໄປສວນລະເນາະ. ມີເລົ້າເຂົ້າຢູ່ນອກບ້ານແບບນີ້ ສອງຟາກຂ້າງທາງເນາະ. ຫຼາຍແທ້ຫຼາຍວ່າເລົ້າເຂົ້ານີ້ ເພາະວ່າຊາວບ້ານຢູ່ດອຍນີ້ ສ່ວນຫຼາຍຈະເຮັດໄຮ່ເຂົ້າຫຼາຍເນາະ. ບໍ່ຄືຢູ່ແຖວໃນເມືອງ ຢູ່ແຖວໃນເມືອງນີ້ຈະສ່ວນຫຼາຍເຮັດທົ່ງນາເນາະ ເຮັດນາ. ແຕ່ວ່າຢູ່ດອຍເຮັດນາບໍ່ໄດ້ ເພາະວ່າມັນບໍ່ແມ່ນທົ່ງພຽງ ເປັນຈອມພູຈອມຜາຈອມດອຍ ຈຳເປັນໄດ້ເຮັດໄຮ່ເນາະ. ແຕ່ວ່າຖາມຊາວບ້ານ ຊາວບ້ານວ່າເຮັດໄຮ່ລຳບາກກວ່າເຮັດນາເນາະ. ເຮັດນານີ້ສະບາຍເນາະ ສະບາຍກວ່າເຮັດໄຮ່ເຂົ້າ. ໄຮ່ເຂົ້ານີ້ໄດ້ເສຍຢາໄຮ່ຕະຫຼອດ ສີດຢາຂ້າຫຍ້າກໍບໍ່ໄດ້ ເພາະວ່າຖ້າສີດຢາຂ້າຫຍ້ານີ້ ເຮັດໃຫ້ເຮົາໄປເກັບຜັກຢູ່ແຖວໄຮ່ກິນບໍ່ໄດ້ ແລ້ວກະກິນນ້ຳຫ້ວຍນ້ຳທຳມະຊາດກໍບໍ່ໄດ້ອີກເນາະ. ຊາວບ້ານກໍເລີຍວ່າຖາງຫຍ້າ. ປ້າ ວິວງາມແທ້ງາມວ່າ ພໍ່ແມ່ພີ່ນ້ອງ. ມື້ນີ້ບ່າວຫຼັງເດີນທາງມາຮອດບ້ານນີ້ກໍຮູ້ສຶກວ່າຄຸ້ມຄ່າຫຼາຍເນາະ ທີ່ວ່າໄດ້ມາຮອດມາເຖິງໝູ່ບ້ານແຫ່ງນີ້ນະ. ງາມແທ້ງາມວ່າ ສຸດຍອດເລີຍ. ໂອ້ ເຂົາເຈົ້າລ້ຽງໝູຫຼາຍເນາະຢູ່ນີ້ນະ. ໄປທາງນີ້ຍັງມີເຮືອນຄົນຫຼາຍຫຼັງເນາະ. ງາມຂະໜາດເນາະ ບ້ານຈອມດອຍ. ບໍ່ຄິດບໍ່ຝັນວ່າຢູ່ຈອມດອຍນີ້ຈະມີເຮືອນຊານບ້ານຊ່ອງແບບນີ້ຫຼາຍແທ້ຫຼາຍວ່າເນາະ. ພໍ່ເຖົ້າມາຢືນເບິ່ງລົດ ພໍ່ເຖົ້າຖາມວ່າຂາຍຫຍັງເນາະນີ້. ໄປໃສກະ ໃຜກະວ່າມາເລາະຂາຍເຄື່ອງເນາະ. ເບິ່ງລົດນີ້ ຄືລົດໄປເລາະຂາຍເຄື່ອງ. ໝູ່ບ້ານຢູ່ນີ້ສ່ວນຫຼາຍຈະມີແຕ່ເຮືອນເກົ່າແກ່ແບບດັ້ງເດີມເນາະ. ເບິ່ງເຮືອນຫຼັງນີ້ກໍງາມເດ້ ຄືເຮືອນເລື່ອງໄທທີ່ເຂົາເຈົ້າສະແດງເລື່ອງບູຮານນະ. ເບິ່ງຢູ່ບ່ອນອັນສັງກະສີກໍແຕ່ງເປັນຮັງລິນເນາະ ໂຕ່ງເອົານ້ຳເຂົ້າຫ້ອງນ້ຳເລີຍ ສະບາຍເນາະ. ເວລາຝົນຕົກກໍມີນ້ຳໃຊ້ເລີຍ. ອ້າວ ສະບາຍເລີ ເອົາລູກເຝົ້າເຮືອນເນາະ. ເພິ່ນກໍບໍ່ໄດ້ໄປໄຮ່ໄປສວນນະ ຊ່ວງນີ້ເພິ່ນເອົາລູກເຝົ້າເຮືອນ ຢູ່ເຮືອນ. ມິດແທ້ມິດວ່າເນາະ. ຢູ່ທາງລົດນີ້ມານັ່ງຫຼິ້ນກໍສະບາຍນະ ບໍ່ມີລົດທ່ຽວແລ້ວນະ ຢູ່ດອຍນີ້. ແມ່ເຖົ້າເພິ່ນໄປຕັກນ້ຳມາເນາະ ຕັກນ້ຳມາໄວ້ໃຊ້. ໂອ້ ດຸໝັ່ນຂະໜາດ. ຄົນຢູ່ດອຍນີ້ແຂງແຮງເນາະ. ບໍ່ວ່າຈະເດັກນ້ອຍ ຜູ້ເຖົ້າຜູ້ແກ່ກະຕັກນ້ຳຫາບນ້ຳໄດ້ເນາະ. ຢ່າມາ ໄປໃສ ໄປໃສ ຊອກຂອງກິນ. ໄກບໍ່ໄປນີ້? ຫຶ? ໄກບໍ່? ໄກ. ໂອ້ ຍ່າງໄປຜູ້ດຽວບໍ່ຢ້ານເນາະ? ເພິ່ນໄປຊອກຂອງກິນເນາະ. ອັນນີ້ກໍເປັນວິຖີຊີວິດຊາວບ້ານເພິ່ນ ບໍ່ຄືໃນເມືອງນະ. ໃນເມືອງໄປຕະຫຼອກຕະຫຼາດເນາະ ໄປຊອກຂອງຄົບຂອງກິນນະ ໄປຊອກຊື້ກິນຢູ່ຕາມຕະຫຼາດກໍໄດ້ລະ. ແຕ່ວ່າຢູ່ດອຍນີ້ບໍ່ມີຕະຫຼາດເດ້. ໃຜທີ່ບໍ່ໄປຊອກຫາຂອງກິນແບບນີ້ກໍຖືວ່າບໍ່ໄດ້ກິນ. ເຖິງວ່າມີເງິນກໍບໍ່ໄປຊອກກໍບໍ່ໄດ້ກິນເດ້ ເພາະວ່າບໍ່ມີຕະຫຼາດນະ. ເຮືອນຢູ່ເຂດດອຍນີ້ສ່ວນຫຼາຍກໍຈະບໍ່ແຕ່ງຫຼັກຮົ້ວເນາະ ແລ້ວກໍບໍ່ແມ່ນເດີ່ນພຽງຄືໃນເມືອງນະ ຢູ່ຕາມສັນພູແບບນີ້ ແລ້ວກໍເປັນຈຸດເປັນບ່ອນໄປ ບໍ່ມີຫຼັກຮົ້ວເລີຍເນາະ. ເບິ່ງເຮືອນຫຼັງນີ້ ບັນຍາກາດຄັກຂະໜາດ ຢູ່ແຄມທາງເລີຍ ແຕ່ງລະບຽງອອກມາຕິດກັບທາງລົດໃຫຍ່ແບບນີ້ ສະບາຍເນາະ. ປາໂທ້ ແບ້ຫຼາຍແທ້ຫຼາຍວ່າ ພຸ້ນ ມາເປັນຝູງເລີຍ. ລ້ຽງແບ້ຫຼາຍເນາະ. ພຸ້ນ ມາທາງນີ້ຕື່ມບັດນີ້. ຄັກຂະໜາດ ບັນຍາກາດແບບນີ້ນະ. ໂອ້ ເປັນພາບບັນຍາກາດຫາເບິ່ງໄດ້ຍາກ ພໍ່ແມ່ພີ່ນ້ອງ. ສວຍງາມຫຼາຍເນາະ ພາບບັນຍາກາດ ວິຖີຊີວິດທຳມະຊາດຢູ່ດອຍ. ຄຸ້ມຄ່າເນາະ ທີ່ໄດ້ມາຮອດມາເຖິງບ້ານນີ້ນະ. ເຮືອນຫຼັງນີ້ບັນຍາກາດດີເນາະ. ຕື່ນເຊົ້າມາກໍຈະມີຊານບ່ອນນັ້ນ ອັນນັ້ນເອີ້ນຊານເນາະ ໄວ້ສຳລັບການລ້າງຖ້ວຍລ້າງບ່ວງ ລ້າງຜັກເນາະ ລ້າງອາຫານຢູ່ບົນຊານນີ້. ພຸ້ນ ຊົມວິວດ້ານນີ້ຕື່ມ ມີບ້ານຄົນລຽບຕາມໃນພູ. ມິດຈີລີເລີຍ. ເບິ່ງເສັ້ນທາງຂຶ້ນບ້ານ ປ້າ ຄວາມລຳບາກ. ຂີ່ລົດຂຶ້ນມາເມື່ອກີ້ເກືອບລົ້ມ ຂຶ້ນບ່ອນນີ້ນະ. ເຮືອນຊານບ້ານຊ່ອງຢູ່ນີ້ສ່ວນຫຼາຍກໍເປັນແບບດັ້ງເດີມມັນນະ ເປັນຄືເຮືອນເກົ່າແກ່ມັນນະ ຢູ່ນີ້ນະ ຢູ່ຈອມພູແບບນີ້ເລີຍເນາະ. ທາງຂຶ້ນດອຍ ຂຶ້ນໄປບ້ານກໍເປັນທາງດອຍແບບນີ້ໄປ ແລ້ວກໍມີເຮືອນຢູ່ນີ້. ໂອ້ ຄັກຂະໜາດບັນຍາກາດນີ້ນະ. ສ່ວນເຮືອນຫຼັງນີ້ຖືວ່າສະບາຍຫຼາຍ ເພາະວ່າມີນ້ຳກອກຢູ່ຕໍ່ໜ້າເຮືອນແບບນີ້ເລີຍ ສະບາຍເນາະ ບໍ່ໄດ້ໄປຕັກ ບໍ່ໄດ້ໄປຫາບຢູ່ໄກ. ຕື່ນເຊົ້າມາກໍມາເປີດນ້ຳໃຊ້ຢູ່ໜ້າເຮືອນແບບນີ້ເລີຍເນາະ. ຖືວ່າເປັນຄວາມໂຊກດີຂອງເຈົ້າຂອງເຮືອນຫຼັງນີ້ ທີ່ວ່າຢູ່ໃກ້ກັບນ້ຳກອກແບບນີ້. ສ່ວນແຖວຈອມພູເພິ່ນກໍຈະມີເຮືອນຄົນຫຼາຍຈຸດຫຼາຍບ່ອນໄປເນາະ. ຄິດວ່າຈະບໍ່ມີບ້ານຄົນນະ ຕອນຂີ່ລົດມານະ. ບັດສຸດທ້າຍມານະ ຄົນຫຼາຍ ບ້ານຫຼາຍແທ້ຫຼາຍວ່າເນາະ. ເປັນເຮືອນເກົ່າແກ່ ເຮືອນດັ້ງເດີມໝົດນະ ສ່ວນຫຼາຍນະ. ກອງຕາລ່າງເຮືອນກໍມີຟືນເນາະ. ເອົາ ຕອນນີ້ຂຶ້ນມາດ້ານເທິງແລ້ວບາດນີ້ນະ. ເປັນໝູ່ບ້ານທີ່ຢູ່ຈອມພູແທ້ໆແລ້ວບາດນີ້ນະ. ດຽວຈະເບິ່ງບັນຍາກາດລອບໆເນາະ ເປັນຈັ່ງໃດ. ບໍ່ແມ່ນທົ່ງພຽງເດ້. ໃຜມີລົດໃຫຍ່ເອົາຂຶ້ນມາບໍ່ໄດ້ເນາະ ພໍ່ເຖົ້າເນາະ. ແມ່ນແຫຼະ. ລົດຈັກຂຶ້ນມາເກືອບບໍ່ໄດ້ນະເມື່ອກີ້ນະ. ເກືອບລົ້ມຢູ່ນັ້ນເມື່ອກີ້. ເຈົ້າບໍ່ລືມທາງເນາະ. ມັນດອຍຊັນເດ້ ບໍ່ລືມທາງເດ້. ຄັນເຈົ້າລືມທາງໄປກໍ ໂອ້ ຝົນຕົກນີ້ຂຶ້ນບໍ່ໄດ້ເນາະ. ແມ່ນ. ຈູງເອົານະ ຈູງກໍບໍ່ໄດ້ຕິແຫຼະ. ຕອນນີ້ຂຶ້ນມາຢູ່ຈອມດອຍແທ້ໆແລ້ວຕອນນີ້ນະ. ເຮືອນຄົນຢູ່ດອຍນີ້ກໍເປັນຈຸດເປັນບ່ອນໄປເນາະ ແລ້ວແຕ່ເພິ່ນຈະຕັ້ງນະ. ບ່ອນໃດຕັ້ງເຮືອນໄດ້ເພິ່ນກໍຕັ້ງໃສ່ເລີຍນະ. ຢູ່ແບບກະຈັດກະຈາຍເລີຍເນາະ ພໍ່ເຖົ້າວ່ານະ. ປ້າ ວິວງາມຂະໜາດ. ບ່າວຫຼັງບໍ່ຮູ້ວ່າເອົານ້ຳກອກຢູ່ໃສມາໃສ່ເນາະ ແຖວດ້ານເທິງນີ້ນະ. ແລ້ວກໍບໍ່ຮູ້ບ່ອນທີ່ເຂົາຕັກນ້ຳກິນຕື່ມຢູ່ໃສເນາະ ບ່າວຫຼັງກໍບໍ່ຮູ້ນີ້. ມາເປັນຄັ້ງແລກເນາະບ້ານນີ້ນະ. ແຕ່ຍັງດີທີ່ວ່າບ້ານນີ້ມີໄຟຟ້າໃຊ້ເນາະ. ບ້ານພູໂທນອັນນີ້. ພໍ່ເຖົ້າວ່າຊື່ບ້ານພູໂທນ. ເອົາ ລອງຍ່າງມາເລາະລຽບດ້ານເທິງນີ້ເບິ່ງເປັນຈັ່ງໃດ. ວິວງາມຂະໜາດເນາະ. ມີເຮືອນຢູ່ປ່າດົງແບບນີ້ ຢາກຈະມານອນເບິ່ງວ່າເປັນຈັ່ງໃດເນາະ ມື້ຄືນ ບັນຍາກາດຕອນຄ່ຳນີ້ຈະເປັນຈັ່ງໃດເນາະ ນອນຕິດກັບປ່າດົງແບບນີ້. ອັນນີ້ແມ່ນເຮືອນເຂົາເຈົ້າຢູ່ນີ້ ປ່າດົງຢູ່ນີ້. ໂອ້ ແລ້ວກໍມີເລົ້າເຂົ້າຢູ່ນີ້. ດຽວຍ່າງໄປເລາະເບິ່ງເລົ້າເຂົ້າເຂົາເຈົ້າກັນ. ແລ້ວກໍມີເຮືອນຢູ່ດ້ານນີ້ຕື່ມເນາະ ເຮືອນນະ ເຮືອນຄົນກໍຢູ່ນີ້ຕື່ມ ມີເປັນຈຸດເປັນບ່ອນ ຢູ່ແບບກະແຈກກະຈາຍໄປ ແບບບໍ່ມີຫຼັກຮົ້ວວ່າ ຂັ້ນແດນເນາະ ວ່າດິນຂ້ອຍບ່ອນນັ້ນ ດິນເຈົ້າບ່ອນນີ້ ບໍ່ມີການຜິດຖຽງກັນຄືຄົນໃນເມືອງນະ. ຄົນໃນເມືອງສ່ວນຫຼາຍຈະຜິດຖຽງກັນເລື່ອງດິນແດນເຮືອນນີ້ເນາະ ແຕ່ວ່າຢູ່ດອຍນີ້ສະບາຍຫາຍຫ່ວງນະ ບໍ່ມີເລື່ອງນັ້ນແນ່ນອນເນາະ. ປ້າ ເຂົາເຈົ້າລ້ຽງແບ້ຫຼາຍເນາະ ແບ້ກໍມາຢູ່ກອງເລົ້າເຂົ້າ ເລົ້າເຂົ້າຫຼາຍແທ້ຫຼາຍວ່າ. ເອົາ ບາດນີ້ຍ່າງມາທ່ຽວຊົມເລົ້າເຂົ້າກ່ອນບາດນີ້ນະ. ເລົ້າເຂົ້າເພິ່ນກໍມາຕັ້ງໄວ້ຕິດກັບປ່າດົງແບບນີ້ເນາະ. ຍ່າງໄປທ່ຽວໄປຊົມນຳກັນເນາະ. ປ້າ ບັນຍາກາດໃນເມືອງກັບບັນຍາກາດຢູ່ດອຍນີ້ຕ່າງກັນແທ້ຕ່າງກັນວ່າ ປານຢູ່ຄົນລະໂລກເນາະ. ເຂົ້າມາຮອດຈອມດອຍແບບນີ້ນະ. ໂອ້ ໝາກຫຸ່ງ ໝາກຫຸ່ງຍາວແບບນີ້ແຊບເດ້ ພໍ່ແມ່ພີ່ນ້ອງ ເອົາໄປຕຳກິນນະ. ນີ້ ພາສາລາວເອີ້ນໝາກຫຸ່ງອັນນີ້ ພາສາໄທເອີ້ນວ່າມະລະກໍເນາະ ມະລະກໍ ບໍ່ຮູ້ເວົ້າຖືກຫຼືບໍ່. ໂອ້ ມີຫຼາຍແທ້ເລົ້າເຂົ້ານີ້ ຄິດວ່າມີແຕ່ສອງສາມເລົ້າ ບໍ່ແມ່ນເນາະ ມີຫຼາຍເລົ້າ ປານຣີສອດ. ອໍ ກາຍໄປກັນປ່າດົງແລ້ວເນາະ ປ່າດົງໃຫຍ່ລະ ບໍ່ມີທາງລະ ທາງນັ້ນນະ ຕັນໝົດແລ້ວເນາະ. ເລົ້າເຂົ້າຢູ່ນີ້. ໝົດສ່ຳນີ້ເນາະ ເຮືອນຄົນທີ່ຕັ້ງຢູ່ຈອມດອຍນີ້ນະ ຍ່າງໄປແປັບດຽວກະທົ່ວເຖິງລະ. ເຂົາເຈົ້າບໍ່ຢ້ານດິນສະໄລເນາະ ຢູ່ນີ້ນະ ໜ້າຈະຢູ່ມາຫຼາຍປີ. ຢູ່ນີ້ຈະມີລົມຕະຫຼອດເລີຍ ຢູ່ນີ້ນະ ລົມພັດມາຕະຫຼອດເລີຍເນາະ ເພາະວ່າຢູ່ຈອມດອຍສູງສຸດເລີຍບ່ອນນີ້ນະ. ມີຕົ້ນໄມ້ໃຫຍ່ລຶບໜ້ອຍດຽວເນາະ ຖ້າວ່າບໍ່ມີຕົ້ນໄມ້ໃຫຍ່ແບບນີ້ນີ້ ໂອ້ ລົມໜ້າຈະແຮງກວ່ານີ້ເນາະ. ຢາກຈະໄປໝູ່ບ້ານພຸ້ນຕື່ມ ແຕ່ວ່າຢ້ານຈະມືດຈະຄ່ຳກ່ອນເນາະ. ຄືວ່າດັງໄຟເຮັດເຕົາຫຍັງພໍ່ເຖົ້ານີ້ນະ? ຮະ? ເຫັດ ອົບເຫັດ. ຢູ່ໃນກໍມີຢູ່. ເພິ່ນເຮັດເຕົາໄຟນີ້ ບໍ່ຮູ້ວ່າອົບຫຍັງເນາະ ເຫັດບໍ່ນີ້ ບ່າວລັງກໍບໍ່ເຂົ້າໃຈເຂົາເຈົ້າເວົ້າເດ້. ຂອງພໍ່ເຖົ້າເດ້. ລອງເບິ່ງເປັນຈັ່ງໃດ. ໂອ້ ໃສ່ຜ້າບັດອັດໄວ້ເນາະ. ໂອ້ ເຫັດໝ້ຽງແດງໆນະ. ຈັບເບິ່ງໄດ້ບໍ່ພໍ່ເຖົ້າ? ໄດ້. ຈັບອັນໜຶ່ງໃຫ້ເບິ່ງໄດ້ບໍ່? ເຈົ້າຈັບ ໃຫ້ພໍ່ເຖົ້າຈັບໃຫ້. ຮ້ອນບໍ່? ບໍ່ຮ້ອນ. ມີເຫັດສີແດງໆ ປ້າ ຄັ້ງແລກທີ່ວ່າມາເຫັນ. ແມ່ນລະ. ເອົາເບິ່ງ ບໍ່ຮ້ອນຕິ? ບໍ່ຮ້ອນ. ອົບເພື່ອຫຍັງນີ້ພໍ່ເຖົ້າ? ກິນເອົາ. ກິນ? ຂາຍຢູ່ຈີນພຸ້ນ. ໂອ້ ເຂົາຊື້ໂລເທົ່າໃດນີ້? ອັນເຮົາຊື້ນີ້ໂລ 150,000. ໂລໜຶ່ງ 150,000. ເຮົາຂາຍໂລ 1.5 ລ້ານ ມັນແຫ້ງ. ອັນນີ້ຂາຍໃຫ້ຜູ້ໃດໂລ 1.5 ລ້ານນີ້? ຜູ້ໃດຊື້? ເຖົ້ານີ້ຊື້. ພໍ່ເຖົ້າຊື້ເອົາໄປຂາຍຜູ້ໃດ 1.5 ລ້ານນີ້ໂລໜຶ່ງ? ລ້ານຫ້າ. ແມ່ນໃຜມາຊື້ຢູ່ນີ້ໂລ 1.5 ລ້ານນີ້? ຄົນຢູ່ເມືອງພຸ້ນ. ຄົນຢູ່ເມືອງ? ໂອ້ ໄປກິນແລ້ວວ່າຈັ່ງໃດນີ້ ບໍ່ເຂົ້າໃຈນີ້. ເຂົາກິນ ຂາຍຢູ່ຈີນພຸ້ນ. ເບິ່ງໝໍ້ໆເນາະ. ອັນນີ້ພໍ່ເຖົ້າວ່າໂລ 1.5 ລ້ານ. ໂລ 1.5 ລ້ານ. ຮອດລ້ານແລ້ວຕິນີ້? ບໍ່ຮອດ. ບໍ່ຮອດໂລຕົວເນາະ. ບໍ່ຮອດ. ອົບກ່ອນຕິ? ອົບອັນນີ້ແຫ້ງກ່ອນ. ອັນແຫ້ງນີ້ໂລ 1.5 ລ້ານນີ້. ອັນນີ້ຍັງດິບ. ອົບໃຫ້ມັນແຫ້ງນີ້ໂລ 1.5 ລ້ານ. ໂອ້ ນີ້ ເພິ່ນເອົາຂີ້ດິນມາໂອບແບບນີ້ນະ. ຮ້ອນບໍ່ນີ້? ແມ່ນແຫຼະ ຮ້ອນ ຮ້ອນທຳມະດານີ້ແຫຼະ. ທຳມະດາເນາະ ມືຈັບເບິ່ງ. ໂອ້ ຮ້ອນ ບໍ່ທຳມະດາຫຼາຍແລ້ວພໍ່ເຖົ້າ. ເອົາຂີ້ດິນມາໂອບແບບນີ້ ເປັນແບບນີ້ ແລ້ວກໍດັງໄຟຢູ່ນີ້ເນາະນີ້. ເພິ່ນດັງໄຟຢູ່ນີ້ ດັງໄຟບ່ອນນີ້ ແລ້ວກໍດ້ານນີ້ເປັນອັນດິນ ແລ້ວກໍດ້ານນີ້ຈະມີເຫັດ ອົບໃຫ້ມັນແຫ້ງເນາະ. ໂອ້ ບໍ່ໄດ້ຕາກແດດເລີຍບັດນີ້. ໂອ້ ຄັ້ງແລກທີ່ວ່າໄດ້ມາເຫັນ ຢູ່ດອຍແທ້ໆຈຶ່ງເຫັນເນາະ. ເຂດໃນເມືອງບໍ່ມີນະ. ກິໂລໜຶ່ງ 1,500,000 ກີບ ໂຕແຫ້ງນະ ເພິ່ນຂາຍນະ. ໂອ້ ຄັ້ງແລກທີ່ວ່າເຫັນ ບ່າວຫຼັງກໍວ່າແມ່ນຫຍັງເນາະ ອັນອົບຢູ່ເຕົາໄຟນີ້. ເອົາ ມື້ນີ້ກໍໄດ້ມາເຫັນນະ ເກັບພາບບັນຍາກາດ ແລກປ່ຽນວິຖີຊີວິດກັນເນາະ ໃຫ້ເບິ່ງໃຫ້ຊົມໄປນຳກັນ ເພື່ອໄດ້ຄວາມຮູ້ເນາະ ພໍ່ເຖົ້າເນາະ. ແມ່ນແຫຼະ ແມ່ນແຫຼະ. ຂອບໃຈຫຼາຍໆ ພໍ່ເຖົ້າ. ກັບກ່ອນບັດນີ້ນະ ແລງລະ. ໂອເຄເນາະ ມາຮອດນີ້ກະແບັດມືຖືກໍໃກ້ຈະໝົດແລ້ວ ແລ້ວກໍແລງແລ້ວເນາະ ຈະຕ້ອງໄດ້ຟ້າວກັບ ແລ້ວກໍຢ້ານຝົນຕົກແດ່ ໄລຍະທາງກໍໄກແດ່ ບໍ່ຢາກກັບຄ່ຳກັບມືດຢ້ານເນາະ. ວັນນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມ ໃຜທີ່ມາເບິ່ງມາຊົມກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການເດີນທາງຖ່າຍຄອນເທັນ. ຈັ່ງໃດກໍຂອບໃຈຫຼາຍໆເນາະ. ວັນນີ້ກໍຂອບໃຈຫຼາຍໆເດີ ດຽວໄວ້ເຈີກັນໃໝ່ຄລິບຕໍ່ໄປເນາະ.